ລົດຈັກນີ້ວ່າສຸກີເອົາໄປຂາຍແລ້ວ ບໍ່ໄດ້ເຫັນດົນນະ ລະວ່າສຸກີເອົາໄປຂາຍໝົດແລ້ວ. ເອົ້າ ເພິ່ນຄືວ່າເອົາໄປຂາຍ? ບໍ່ໄດ້ເອົາໄປຂາຍ ແຕ່ FC ດຣາມາເວົ້າວ່າສຸກີນະເອົາລົດນີ້ໄປຂາຍ ສຸກີ ທັງທີ່ສຸກີບໍ່ໄດ້ຈັບ ບໍ່ໄດ້ບາຍເລີຍລົດນີ້. ໂອ້ ລົດລາວ ເຮົາປະໄວ້ໂຮງງານ ເຮົາບໍ່ໄດ້ໄປໂຮງຮຽນເດ້ ເຮົາ ລົດລາວກໍມີ ລົດລາວກໍມີ. ໂດຍ. ລາວມີອັນນ່າ ຄິກສີແດງ. ຖ້າລົດລາວບໍ່ມີ ຂາຍແນ່. ລົດລາວກໍມີ. ລົດລາວກໍມີ ລົດລາວບໍ່ມີ ລາວກໍບໍ່ໄດ້ຂາຍດອກ ລາວກໍຂີ່ຊື່ຫັ້ນແຫຼະ. ຂີ່ຢູ່ ແຕ່ວ່າກໍໄວ້ໃຜຊິໄປຂາຍເນາະ ມີແຕ່ລະບ່າວແຫຼະຊິຂາຍ. ໄປ ລະບ່າວຂາຍບໍ່? ເອີ ຂາຍພໍໄດ້ຊື້ກິນນີ້ເນາະ. ຮະ ຄັນຂາຍໃຫ້ເຮົາເງິນ ເຮົາຊື້ລົດໃໝ່ນະ ບໍ່ແມ່ນວ່າຂາຍໄດ້ຊື້ກິນນະວ່າ. ບໍ່ແລ້ວ ຂາຍມາກໍຊື້ກິນເບິດແລ້ວນັ້ນນີ້. ເອົາ ຝົນຕົກພີ່ນ້ອງເອີຍເນາະ ຫາກະຢຸດ ຫາກະຢ່ອນ ຖະໜົນຫົນທາງຫາກະແຫ້ງເນາະ ແກ່ບານປະຕູມາກໍປາດ ປຽກເປຍເບິດພີ່ນ້ອງເອີຍເນາະ. ພໍດີແຫຼະ ມັນເຈັບເນາະ ຖືວ່າຕາກຝົນມາເລີຍພີ່ນ້ອງເອີຍ. ເອົາ ຖືວ່າເອົາຂຶ້ນໄວ້ເທິງເຮືອນແລ້ວພີ່ນ້ອງເອີຍ. ຊ່າງເພິ່ນກໍຖືວ່າກັບລ່ຳລາຮຽບຮ້ອຍພີ່ນ້ອງເອີຍເນາະ. ບໍ່ມີໃຜຢູ່ແລ້ວພີ່ນ້ອງ ເພາະວ່າຝົນຕົກ ເພິ່ນກະເລີກແຕ່ເວັນແດ່ຈັກແຫຼະ ກະບໍ່ເວັນແລ້ວພີ່ນ້ອງເນາະ. ຕອນນີ້ກະ 6 ໂມງ 20 ເນາະ ອັນນີ້ຂະໜາດຄຶ້ມຝົນເດ້ນີ້ເນາະ. ຖ້າວ່າຄືບໍ່ຄຶ້ມຝົນນີ້ ແດດຍັງແດດຢູ່ເດ້ພີ່ນ້ອງເນາະ. ເພາະວ່າເວລາໜ້ານີ້ນະ ມັນຊິນານມືດເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບພໍ້ກັນຢູ່ກະຕຸບນ້ອຍຂອງແມ່ນ້ອງໃຈດີເພິ່ນເນາະ. ນອນກັນສາມຄົນແມ່ລູກລາວຄືເກົ່າຄືເດີມພີ່ນ້ອງເອີຍເນາະ. ໂອ້ ນັ່ງກອດອົກກອດຈອດຢູ່ອັນນ່າ ຕາລາງເຮືອນໃໝ່ລາວພຸ້ນພີ່ນ້ອງເອີຍເນາະ. ໂອ້ ລາວໄປຢືນພຸ້ນນະເນາະ. ເຫັນລາວນັ່ງຢູ່ຕາລາງ ແລ້ວນ້ອງນັ່ງເຝົ້າເຮືອນໃໝ່ລາວຢູ່ເນາະ. ຖືວ່າໃສ່ແລ້ວບໍ່ແລ້ວທາງຂ້າງເນາະ ແຕ່ທາງເທິງບໍ່ຮູ້ວ່າແລ້ວຫຼືບໍ່ພີ່ນ້ອງເອີຍເນາະ. ແຕ່ວ່າເຫັນລອບໆ ຖືວ່າແລ້ວໄປແລ້ວ ແຕ່ວ່າຍັງບໍ່ໄດ້ຢາຍຄົບເບິດເນາະ. ໂອ້ ໂດຍ ໂດຍ ວ່າຊິເອີ້ນແມ່ລາວມານີ້ບັດໃຈດີມາ ພີ່ນ້ອງເອີຍເນາະ. ເອົາຂຶ້ນໄວ້ເທິງເບິດບໍ່ ບານປະຕູນະ? ເອົາ ໜີບໄມ້ກ່ອນເນາະ. ໃຜຂົນຂຶ້ນ? ບ່າວຕູນ ພໍ່ບັກໄກ່ ແມ່. ເນາະ ໂອ້ ລາວດີໃຈເນາະ ຂຶ້ນເບິ່ງເຮືອນນະແມ່ເຈົ້າ. ໂອ້ ຂຶ້ນແມ່ ຂຶ້ນແມ່ເນາະ. ນີ້ເນາະ ຄືຫອມໆເນາະ ຫອມຫຍັງກໍ ຫອມລາບ ຫອມຕົ້ມຈັກບໍ່ເນາະ. ເປັນຫອມໆ. ຫອມອັນນ່າຕົ້ມໄກ່ພີ່ນ້ອງເອີຍເນາະ. ມີຫຍັງ ແນວໃດ ຄືຫຍັງ ແນວໃດ ໄດ້ບໍ່ ລຽນຄືກັນ ເອົາໄປໄດ້ ເອົາ ແນວໃດ ມາພີ້. ຮະ ມີຫຍັງເກາະ ບໍ່ ມີຫຍັງ? ສະບາຍດີ. ເອົ້າ ແນວໃດ? ເອົ້າ ບໍ່ໄດ້. ເອົ້າ ຄືຕາມຫຍັງແນວໃດ? ເອົ້າ ຄືຂີ່ລົດຈັກມາ ໜ້າຕາແບບອັນນັ້ນແທ້. ເອົ້າ ເພາະວ່າເຂົາດຣາມາວ່າລົດຈັກນີ້ວ່າສຸກີເອົາໄປຂາຍແລ້ວ ບໍ່ໄດ້ເຫັນດົນນະ ລະວ່າສຸກີເອົາໄປຂາຍໝົດແລ້ວ. ເອົ້າ ເພິ່ນຄືວ່າເອົາໄປຂາຍ? ບໍ່ໄດ້ເອົາໄປຂາຍ ແຕ່ FC ດຣາມາເວົ້າວ່າສຸກີນະເອົາລົດນີ້ໄປຂາຍ ສຸກີ ທັງທີ່ສຸກີບໍ່ໄດ້ຈັບ ບໍ່ໄດ້ບາຍເລີຍລົດນີ້. ໂອ້ ລົດລາວ ເຮົາປະໄວ້ໂຮງງານ ເຮົາບໍ່ໄດ້ໄປໂຮງຮຽນເດ້ ເຮົາ ລົດລາວກໍມີ ລົດລາວກໍມີ. ໂດຍ. ລາວມີອັນນ່າ ຄິກສີແດງ. ຖ້າລົດລາວບໍ່ມີ ຂາຍແນ່. ລົດລາວກໍມີ. ລົດລາວກໍມີ ລົດລາວບໍ່ມີ ລາວກໍບໍ່ໄດ້ຂາຍດອກ ລາວກໍຂີ່ຊື່ຫັ້ນແຫຼະ. ຂີ່ຢູ່ ແຕ່ວ່າກໍໄວ້ໃຜຊິໄປຂາຍເນາະ ມີແຕ່ລະບ່າວແຫຼະຊິຂາຍ. ໄປ ລະບ່າວຂາຍບໍ່? ເອີ ຂາຍພໍໄດ້ຊື້ກິນນີ້ເນາະ. ຮະ ຄັນຂາຍໃຫ້ເຮົາເງິນ ເຮົາຊື້ລົດໃໝ່ນະ ບໍ່ແມ່ນວ່າຂາຍໄດ້ຊື້ກິນນະວ່າ. ບໍ່ແລ້ວ ຂາຍມາກໍຊື້ກິນເບິດແລ້ວນັ້ນນີ້. ເຮົາຊິຂີ່ຫຍັງລະ? ບໍ່ຂີ່ ເອົ້າ ຍ່າງ ໃຫ້ເຮົາຂີ່ລົດລະບ່າວນະ. ເອົ້າ ຽນກັນບໍ່? ເອົາຕີນມັນບໍ່? ເອົາຕີນມັນປ່ຽນກັນບໍ່? ເອົາຕີນ ລົດນີ້ມັນຂີ່ງ່າຍ. ໃຜຊິເອົາ? ລົດນີ້ມັນຂີ່ງ່າຍເນາະ. ຈັກແລ້ວລະ ບ່າວກໍບໍ່ຮູ້ຄືກັນເນາະ ບໍ່ໄດ້ຮູ້ເລື່ອງລາວດອກອັນນີ້ນະເນາະ. ເອົາຕີນ ເອົາຕີນມັນປ່ຽນກັນ. ຂ້ອຍຢາກໄດ້ລົດໃຫຍ່. ເອົາ ຕີນ ຂ້ອຍໄປຂາຍລົດໃຫຍ່ນະ ຕີນມັນສີ່ຕີນກໍຈຸບແລ້ວນີ້ນະ. ບໍ່ ບ່າວ ໄປຂາຍລົດໃຫຍ່ນະບ່າວ ໄດ້ 100 ປາຍລ້ານ ກວ່າ 100. ເອົາ 100 ປາຍລ້ານໜຶ່ງນະ ຄືໜ້ອຍແທ້. ເອົາ ຂ້ອຍ ລະບ່າວຊື້ເທົ່າໃດ? ເອົາ 300 400. ລະບ່າວຊື້ເທົ່າໃດ? ຕື້ໜຶ່ງບໍ່ ລະບ່າວຊື້ບໍ່? ຕື້ ຫຼືລະບ່າວຕູ້ວ່າຕື້ ຕື້ໜຶ່ງ ແທ້. ບໍ່ເຊື່ອ ບໍ່ເຊື່ອ ເວົ້າບໍ່ເຊື່ອ ປະມານ 400-500 ໂອ້ ປະມານ 600 700 ບໍ່ນັ້ນ ກໍຕື້ໜຶ່ງ. ບໍ່ ບໍ່ ສອງ ສາມ ຕື້ໜຶ່ງ 200 300. ແທ້ບໍ່? ຕື້ໜຶ່ງ. ເນາະ ເນາະ ຄືຕື້ໜຶ່ງຂ້ອຍຂາຍ 2 ຕື້. ໂດຍ ຝົນຕົກແຮງບໍ່ຕອນອັນນັ້ນຊ່າງເພິ່ນເຮັດນະ? ກໍຝົນຕົກແຮງຢູ່. ອັນນັ້ນ ຝົນຕົກ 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 ວ່າວຸ້ນ. ຂ້ອຍວ່າຊິວ່າຝົນຕົກ. ຝົນຕົກບໍ່? ຝົນຕົກ. ກາຍເປັນຝົນຕົກ ວ່າວຸ້ນ. ຝົນລະຕົກແລ້ວ. ເພິ່ນເມືອຕອນອັນນັ້ນຝົນຕົກບໍ່? ໂດຍ ຊ່າງຫັ້ນນະ. ແລະ ຝົນຕົກແລ້ວ ຝົນຕົກແລ້ວຢຸດ ລາວຊິເມືອໃກ້ໆຮອດບ້ານດົງນະ ຝົນຕົກອີກ. ບໍ່ ບໍ່ໄດ້ຮົ່ວຕິ? ມັນລອງ ບໍ່ໄດ້ຮົ່ວ ບໍ່ໄດ້ຫຍັງຕິ? ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວ. ໂດຍ. ງາມໄດ໋ ຊົງໂມເດີນເນາະ. ງາມບໍ່? ເອົ້າ ບໍ່ແລ້ວກັນ ຄືເຫັນທາງຈາລາເພິ່ນໄປແຈ້ງອີກບໍ່ມື້ນີ້? ໂດຍ. ອໍ 8 ລ້ານບໍ່? ແມ່ນ. ຄືເຫັນເບິ່ງອັນເບິ່ງເສົາອັນນັ້ນນະ ຊິເອົາເສົານັ້ນບໍ່ ຫຼືວ່າແນວໃດ? ຢູ່ດີໆ ດີກວ່າຈະສະພັດນະ ຜົມມາຢືນຮຽງກັນນີ້. ບໍ່ ມັນອັນນັ້ນ. ລາວເຮັດຄືນາງແບບ. ບໍ່ ມັນເຮັດແບບເບິ່ງນະ ມັນອັນນັ້ນເດ້ ມັນເຈັບ ມັນ ບໍ່ ສະຜົມໃໝ່ກໍບໍ່ແລ້ວຈັ່ງໄປເປົ່າພຸ້ນ ເປົ່າຄືເກົ່າເດ້ ບໍ່ມີໄຟຕິ? ບໍ່ມີໄຟ ເອີຍ ເປົ່າຈັ່ງໃດ? ຍ່າງ ເອົາອັນນ່າ ຢ່ອນຫົວລົງກໍຫາລົມເປົ່າເອງມັນ. ເນາະ ມື້ນີ້ມີເພີ່ມເຕີມເນາະ 8 ລ້ານ ລວມເປັນເທົ່າໃດບັດນີ້? 31,976,000. ກະຄືຊິອັນນັ້ນແຫຼະ. ແລ້ວບັດນີ້ອັນເສົາ ຊິເອົາເສົາໃນຕາລາງເຮືອນບໍ່? ໂດຍ. ອໍ ຈັກເສົານັ້ນນະ? ມີຈັກເສົາ? 15 ເສົາ. ມັນ ບັດນີ້ມັນໃຊ້ໄດ້ເບິດບໍ່ ຫຼືວ່າມັນມີອັນດອກອັນຜຸພັງແດ່? ເພາະວ່າເຮົາອັນນັ້ນ ເຮົາຊື້ ເພາະວ່າເຮົາແບ່ງກັນກັບພໍ່ກາຍເດ້ 15 ເສົາ ພໍ່ບໍ່ກາຍນະແປດເສົາບໍ່ ເຮົາຊື້ຕໍ່ຈາກພໍ່ບໍ່ກາຍອີກສອງເສົາ ເກົ້າເສົາເດ້. ໂອ້ ມັນເປັນເສົາລວມບໍ່ຢູ່ຫັ້ນນະ ຫຼືວ່າແນວໃດ? ແມ່ນ ແບ່ງກັນກັບພໍ່ບໍ່ກາຍພຸ້ນ. ໂດຍ ແລ້ວບັດນີ້ແບ່ງກັນ ປັນກັນ ມັນມີ 15 ລວມທັງໂຕອັນສີ່ເສົານີ້ຢູ່ບໍ່ ຢູ່ບ່ອນນັ່ງ? ບໍ່. ບໍ່ໄດ້ລວມບໍ່? ບໍ່ໄດ້ລວມ. ຄືເບິ່ງເສົາໃນຫັ້ນໄວ້ກ່ອນ ແຕ່ວ່າໃຊ້ໄດ້ ໂຕໃຊ້ໄດ້ແດ່ ບໍ່ໃຊ້ແດ່ ບໍ່ໄດ້ແດ່ລະບໍ່ ມັນມີດອກແດ່ເນາະ. ເພາະວ່າຕາກຝົນມາແຕ່ເຫິງແລ້ວເດ້ເນາະ. ເອົາ ກະມີເພີ່ມເຕີມເນາະ ທາງສາວລາວເພິ່ນ ທີ່ວ່າແຈ້ງຍອດສົມທົບເຂົ້າມາໃນມື້ນີ້ເນາະ. ເອົາ ທາງນີ້ກະຖືວ່າຢາຍວົງກົບໃສ່ແລ້ວເບິດທຸກວົງແລ້ວເນາະ ເຫຼືອແຕ່ຢາຍເສັ້ນມັນບາດນີ້ພີ່ນ້ອງເອີຍເນາະ. ຝົນພະມາກໍສະບາຍຊີ້ແຫຼະນີ້ ຝົນສາດເຂົ້າໄປກະບໍ່ປຽກເນາະ. ຖືວ່າສະບາຍເລີຍ ຝົນສາດທາງໃດກໍບໍ່ມີປຽກບາດນີ້ເນາະ. ໄມ້ເສັ້ນນີ້ເພິ່ນຕໍ່ບໍ່ ຄືຍາວແທ້ ເພິ່ນຕໍ່ອີກເນາະ ຍາວຜິດປົກກະຕິ ຕໍ່ແລ້ວຮຽບຮ້ອຍເນາະ. ທາງນີ້ອາບນ້ຳແລ້ວ ທາງນີ້ຍັງບໍ່ໄດ້ອາບ ແມ່ນບໍ່? ແມ່ນ ອາບກັບສາລາ. ຮະ? ອາບກັບສາລາແພ. ອາບ 7 8 9 ໂມງ ບາງທີກໍ ເຮົາອາບຜູ້ດຽວ ເຮົາຢ້ານຜີນີ້. ບາງທີເຮົາກໍອາບປະມານ 7 8 9 ໂມງ ເຮົາຢ້ານນ້ຳ ອັນນັ້ນນ້ຳບໍ່ໄຫຼ ເຮົາກໍເລີຍອາບແຕ່ 5 ໂມງ. ຖ້າກາງຄືນບໍ່ມີໃຜອາບນະ ເຂົາອາບກໍໄດ້. ເປັນຫຍັງ? ຢ້ານຜີ ຢ້ານຜີ ເຮົາບໍ່ໄດ້ອາບເລີຍ. ອ້າວ ເຮົາບໍ່ອາບເດ້. ເຂົ້າເດ້ ແຕ່ເຊົ້ານີ້ຂ້ອຍກິນໜ້ອຍດຽວໜຶ່ງ ເຂົ້ານີ້ຂ້ອຍກິນສອງຄາບ. ຢ້ານຜີເນາະ. ຂ້ອຍອາບດົນກວ່າໃຜ. ໂດຍ ໂດຍ ອາບນ້ຳ. ວ້າ ນັກຂັບລົດພໍ່. ຮະ? ເຂົາ ຂັບລົດອັນນັ້ນ. ໃຜ? ລົດບໍ່ ຂັບລົດ ອາບນ້ຳຊ່ວງເດິກໆ ເນາະ ຄືອັນນັ້ນ ເພາະວ່າມັນຢູ່ໃກ້ແຄມທາງເດ້ ຕຶບເລີຍ ຂັບລົດເດ້. ລະນອນບໍ່ ຂັບລົດລະນອນແບບນີ້. ອໍ ລະມີບບໍ່? ອໍ ອັນນັ້ນລະ ຕີລະຢູ່ຂ້າງນັ້ນ ເຂົາເອີ້ນສາຍໝອບ. ບໍ່ ລະເຮັດທ່າຊຸບເປີແມນ. ອັນນັ້ນເຂົາເອີ້ນສາຍໝອບ. ສາຍໝອບ. ເອີ ສາຍໝອບ. ເອົ້າ ເພິ່ນເຮັດໃຫ້ມັນໄວເດ້ ເພິ່ນຊິນອນໝີບເອົາລະຫວາ. ໂດຍ. ເອີ ນັ້ນແຫຼະເພິ່ນເອີ້ນສາຍໝອບ. ອ້າວ ລາວກໍເຮັດຈັ່ງຊີ້ ເຂົາຢ້ານເດ້. ເອົ້າ ມັນລົ້ມຕາຍ. ເອົາ ລົ້ມກໍຕາຍຄືກັນນະ ໃຜກໍໄດ້. ແມ່ນບໍ່ ຕາຍເລີຍ ແຂນຂາເຮົາຫັກເລີຍ. ຫັກເບິດນະ. ເຮົາຄຶ່ງລົດບໍ່ໄດ້ແລ້ວ. ຕອນຝົນຕົກເຈົ້າຢູ່ເທິງຢູ່ບໍ່ລະ? ໂດຍ. ມັນບໍ່ໄດ້ຮົ່ວບໍ່ຫຼັງຄາ? ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວເນາະ. ໂດຍ. ຢ້ານວ່າມັນຮົ່ວມັນຫຍັງກໍຊິໄດ້ຮູ້ເລີຍເດ້ ເພາະວ່າຝົນຕົກລົງມາໃໝ່ໆ ທີ່ເຮົາຮູ້ເດ້ວ່າບ່ອນໃດມັນຮົ່ວບໍ່ຮົ່ວ. ໝັ້ນໃຈ? ໝັ້ນໃຈ. ໝັ້ນໃຈ. ເອີ ເນາະ ໝັ້ນໃຈວ່າບໍ່ໄດ້ຮົ່ວເນາະ. ຕວດສອບໄດ້ເດີ ມື້ນີ້ມັນຝົນລົງມາໃສ່ໄດ້ເດ້ມື້ນີ້ເນາະ. ຮົ່ວບໍ່ຮົ່ວກໍຮູ້ມື້ນີ້ແຫຼະ. ວ່າຝົນຕົກແຮງເນາະ ຫຼັງຈາກທີ່ວ່າມຸງຫຼັງຄາແລ້ວກໍຝົນຕົກເລີຍມື້ນີ້ ມັນກໍເລີຍ ເຮົາຈະໄດ້ຮູ້ເດ້ວ່າບ່ອນໃດມັນຮົ່ວບໍ່ຮົ່ວແດ່ເນາະ. ບ່ອນຕະປູເນາະ ບ່ອນຕະປູຕອກ. ແຕ່ວ່າຂອບໂຕນີ້ເພິ່ນຍັງບໍ່ໄດ້ໃສ່ນີ້ເນາະ ຂອບໂຕຂ້າງໜ້າ ເພາະວ່າຍັງຢູ່ຂ້າງລ່າງຢູ່ເນາະ ຂອບຂ້າງໜ້າ. ກອງໃບພູດ ຖືແກັດ. ເຄື່ອງອຸປະກອນຊ່າງມັນຢູ່ນີ້ເບິດເລີຍເນາະ ໄວ້ນີ້ເບິດເລີຍ ເຄື່ອງໃຊ້ໄຟຟ້າ. ນີ້ກໍ ແຕ່ດຽວເຮົາຕະກີ້. ໂອ້ ຢາກຈ້າງມາໃຊ້ແລ້ວເດ້. ຮະ? ນ້ອງຊາຍວ່າບໍ່ມີລົດ ລົດເມືອແລ້ວ ແລ້ວຢູ່ບ່ອນເຮືອນສອງຄົນແຫຼະ ແລະຊ່າງຕອບວ່າ ນັ້ນມື້ນະ ນັ້ນເມືອກັບຊ່າງສອງຄົນນະ ເຈົ້າເລືອກຜູ້ໃດ ນ້ອງຊາຍເຈົ້າ. ແລະຜູ້ໜຶ່ງນະຊ່າງຫົວໂລ້ນ ຜູ້ໜຶ່ງນະໃສ່ຊົງຫີນ. ຈະໄດ້ໄປກັນເປົ່າແກ. ຮະ? ນ້ອງມາໃສ່ເລືອກ ໃຜ? ເພິ່ນມາຖ້າເອົານັ້ນບໍ່? ເພິ່ນມາຖ້າເອົາເງິນຄ່າຊ່າງບໍ່? ແມ່ນບໍ່? ບໍ່ຮູ້. ແມ່ນ ຄືຊິແມ່ນ ຕາມເບິ່ງ ໃສ່ລົງເຮີບ ລົງໂນດ. ຊຽງຜູ້ຍິງລະເວົ້າໃສ່ ເພິ່ນຂຶ້ນໄປຕັ້ງນັ້ນບໍ່? ຂຶ້ນໄປເບິ່ງ ຄົນທີ່ຖ່າຍຄລິບນະຄືຜູ້ຍິງ. ໃຜ? ລຸງນວດຕິ. ຄືຜູ້ຍິງ ຂ້ອຍວ່າ ລຸງນວດເນາະ. ມື້ເຊົ້າແຕ່ງເມື່ອແລງໄຫຼກິນປີຝົນ. ໄຟຍັງບໍ່ຕິດຢູ່ເນາະ ທັນຮຸ່ງຢູ່. ດີນອນເຮືອນນີ້ ຂ້ອຍນອນເຮືອນຊາວແຂ. ດຽວນີ້ນະ? ແມ່ນ. ເອົາ ບໍ່ໄດ້ນອນໂຮງງານບໍ່ຊະ? ບໍ່ ເຮົາບໍ່ໄດ້ນອນດອກ. ບໍ່ໄດ້ນອນຈັກມື້ລະ? ດົນແລ້ວ. ຄ່ະ ອາທິດໜຶ່ງສອງອາທິດ. ຕອນນີ້ເທົ່າກັບນອນໂຮງງານມີໃຜຊະ? ພໍ່ ແລະກໍນ້າບ່າວ ແມ່ ສາມຄົນ. ແມ່ນ້ອງລ້ຽງແນວ. ເອີ ແມ່ກໍໄດ້. ເອີ ກໍແມ່ຫັ້ນແຫຼະເນາະ ເຖິງແມ້ວ່າບໍ່ແມ່ນແມ່ແທ້ໆ ເຮົາກໍເອີ້ນໃນນາມຫັ້ນລະ. ບໍ່ ເຮົານີ້ເອີ້ນ ເຈົ້າຕ້ອງເອີ້ນປ້າ. ເອົາ ກິນໄປເອີ້ນແມ່. ເອີ ເອີ້ນແມ່ກໍໄດ້ນະ. ປ້າ ປ້າຫຍັງ? ຊື່ຫຍັງ? ຊື່ຫຍັງນີ້ລະ? ຮະ? ປ້າຊຶງ. ປ້າ ປ້າຊຶງ. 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 ອາຈານລາວເວົ້າມື້ກີ້ນີ້ປ້າເຊີງ ບໍ່ແມ່ນ ເຊີງ. ປ້າເຊີງ. ລາວເອີ້ນຊື່ນະເຊີງ. ເອີ ປ້າ ບໍ່ແມ່ນ ຊຶງ. ຊຶງ. ແມ່ນ ລາວເອີ້ນວ່າເຊີງ. ປ້າຊຶງ. ປ້າຊຶງ. ບໍ່ ບໍ່ລະ ອາຈານລາວປ້າເຊີງ ເມືອນເຊີງ ເຊີງ. ຊື່ປ້າຊຶງ. ປ້າຊຶງ. ປ້າຊຶງ. ເອີ ປ້າຊຶງ. ຊຶງຊໍ ຊຶງຊໍເນາະ. ໂດຍ. ປ້າຊິນ. ຊຶງ. ຊິນ ຊິລິນເນາະ ຊຶງຊໍ. ປ້າຊຶງ. ເອີ ເອີ ປ້າ ກ່ອນ ອັນນີ້ບໍ່ຖືກກ່ອນ. ປ້າບຸນ. ຮະ? ເອີ ລູກລາວຊື່ສິດ. ສິດ. ເອີ້ນວ່າປ້າສິດກໍໄດ້. ນະ ເຫັນບໍ່ ຖືກຂ້ອຍເວົ້າປ້າສິດ ນະ ເວົ້າ ເອີ ນະ ເວົ້າລ້ຽງວ່າປ້າຊຶງ. ຊື່ສິດເດ້. ຜິດ ຖືກຂ້ອຍເວົ້າວ່າປ້າສິດ ປ້າສິດ. ປ້າສິດ ປ້າສິດເນາະ. ປ້າບຸນ ປ້າບຸນ. ເອີ ປ້າວາດ ປ້າວາດສະໜາເນາະ. ໂດຍ. ລູກນະບ່າວຊື່ວາດສະໜາ. ວາດສະໜາ. ເອີ້ນວ່າປ້າວາດສະໜາ. ວາດສະໜາເນາະ ນະບ່າວຊື່ວາດສະໜາ. ໃກ້ຊິຮອດ 3 ປີແລ້ວເດ້. ປ້າ 3 ປີ ລາວໃຫຍ່ໂຕເນາະ. ກໍບໍ່ໃຫຍ່. ສ່ຳຄືໃດ? ຮະ? ໄດ້ບໍ່ສ່ຳແລະ? ກວ່າ ກໍສ່ຳນີ້ແຫຼະ. ບໍ່ສ່ຳແລະນະ. ກໍໃຫຍ່ກວ່ານີ້. ແລະ 3 ປີໃດ໋. ກໍໂຕກໍຊິໃຫຍ່ກວ່ານີ້ຢູ່. 4 ປີ 4 ປີນີ້ແຫຼະ. 4 ແລ້ວບໍ່ນີ້ນະ? ເອົ້າ 3 ປີນີ້. 3 ປີນີ້ 4 ປີ. 3 ປີ. ລາວເກີດມື້ວັນສຸກ. ມື້ວັນສຸກ ວັນທີເທົ່າໃດກໍ ວັນທີ 24 ບໍ່? ໂອ້ ວັນທີ ໂອ້ ວັນທີ 16 ວັນທີ 16 ນະ 24 ມື້ອັນນັ້ນ ລູກພໍ່ໄກ່ເກີດນະ ປີ 2023 ວັນທີ 15 ແລ້ວມື້ອື່ນອີກແລ້ວກໍລູກ ປີ 2023 ວັນທີ ນະ 15 ວັນທີ 15 ລູກລະບ່າວ ລູກພໍ່ໄກ່ ລູກລະບ່າວ ແລ້ວມື້ອື່ນນະ ອາເລອີກເກີດນະ ວັນທີ 16 ປີ 2023 ເກີດນະ ເກີດໝູ່ເຊົ້າ ໝູ່ແຕ່ງ່າຍ ເກີດນຳຫຼັງ ມາອອກ ເກີດພ້ອມກັນຫັ້ນແຫຼະ ເກີດນຳຫຼັງ ລູກລະບ່າວ ລູກລະບ່າວເກີດວັນທີ 12 ເອົ້າ ລູກລະບ່າວເອື້ອຍບໍ່? ເດືອນ 8 ເອື້ອຍລະ ຫຶ? ລູກລະບ່າວເອື້ອຍລະ ເດືອນ 8 ເຫຼືອ? ເດືອນ 8 ເປົ່າ? ເດືອນໃດຊະ? ກັນເດືອນ ຄືວ່າແລ້ວ ເດືອນ 8 ປະມານນັ້ນແຫຼະ. ວັນສຸກສະໜຸກສະໜານ ວັນສຸກສະໜຸກສະໜານໄດ້ເຂົາວ່າ ໂອ້ ສະໜຸກກິນສະໜຸກຫຼິ້ນ ວັນພະຫັດເດ້. ແມ່ນຫຍັງ? ວັນສຸກສະໜຸກກິນສະໜຸກຫຼິ້ນ ວັນພະຫັດເດ້ ວັນພະຫັດນອນເວັນ ນອນເວັນ. ຈັນເດ້? ວັນຈັນລຸມັນ ຄານ ມັນຄານ ຂີ້ຄ້ານ ຂີ້ຄ້ານ. ເອົ້າ ເນາະ ມັນເນາະ ຂີ້ຄ້ານເໝືອນກັນເນາະ. ເອີ ມັນກໍມີຢູ່ເນາະ. ນີ້ ວັນຈັນເວົ້າຫຍັງນະ? ຮະ? ວັນຈັນນີ້ດຸມັນເນາະ ດຸມັນ ຂ້ອຍວັນຈັນ ວັນຈັນຄົນສະຫວັນ. ເອົາບໍ່ຕິ ວັນຄານຂີ້ຄ້ານ. ວັນຄານນະຂີ້ຄ້ານ. ວັນພຸດນະທະລຸຍ ທະລຸດ. ວັນພຸດປະດຸດໄປປະດຸດມາບໍ່? ແມ່ນ ເອົາວັນມ່ວນນະ ວັນທິດ. ໂອ້ ມຶງບໍ່ລ້ຽງນະ. ຮະ? ໄອ້ ເວົ້າໄປທີ່ດອກ ບ່າວກໍບໍ່ເຂົ້າໃຈອັນຄວາມໝາຍມັນດອກ ຍັງບໍ່ໄດ້ສຶກສາມາ. ວັນທິດນະ. ຮະ? ຢອກ. ເຮົາບໍ່ໄດ້ສຶກສາມາ ມັນມີຢູ່ ເພິ່ນເວົ້າຢູ່ໃດ ມັນຊິມີຢູ່ວັນແຕ່ນັ້ນນະ ມັນຊິມີ ແຕ່ລະວັນນະ ມັນຊິສະໜຸກຫຼິ້ນສະໜຸກກິນ ເພິ່ນເວົ້ານະ. ວັນເສົາລະ ແຕ່ວ່າຕ້ອງໄປຮຽນມາກ່ອນ. ວັນເສົາ ວັນເສົານະ ສະເດົາ ວັນເສົາ ສະເດົາ ສະເດົາເພື່ອນເດັກມາ ແລ້ວພາສາລາວນະ ນ້ອງຮຽກວ່າເມື່ອກີ້ນີ້ ຖ້າວັນເສົານະ ໄປຫຼິ້ນແຕ່ລະຜູ້ສາວ. ໂຢ ຜູ້ບ່າວກໍຕ້ອງໄປຫຼິ້ນນຳຜູ້ສາວ. ເອົ້າ ວັນເສົາເດ້ ໄປຫຼິ້ນຜູ້ສາວຕະຫຼອດນະຜູ້ບ່າວ. ສະແດງວ່າມື້ວັນເສົານີ້ບໍ່ໄດ້ໄປຫຼິ້ນຜູ້ສາວ ໄປຫຼິ້ນຜູ້ສາວ. ນອນຈັນ ຖ້າວັນຈັນນະ. ບໍ່ ບໍ່ ນະວ່າປິດລະເບິ່ງ. ແມ່ນຫຍັງ? ບໍ່ ໃຜຢາກວ່າ. ເອົາ ໄດ້ແລ້ວບໍ່ ຈຸດຕັ້ງເຮືອນເຈົ້າບ່ອນໃດບາດນີ້ ຄຳວ່າຕັ້ງ? ນຳບ່ອນກົກຂີ້ເຫຼັກ. ສະຫຼຸບເອົາໝ່ອງກົກຂີ້ເຫຼັກ. ແມ່ນ. ມັນຕ້ອງໄດ້ໄຖບໍ່ບາດນີ້? ໄຖ ໄຖລົງຊ່ຳໃດບາດນີ້? ບໍ່ ຊ່ຳກູມີກໍໄດ້ ໃຫ້ມັນ ລົງໜ້ອຍໜຶ່ງເນາະ. ໂດຍ ໃຫ້ມັນສູງນະ ງາມ. ງາມເດ້ເຮືອນສູງ ເຫັນວິວງາມເດ້. ງາມ. ເອົາອອກເລີຍກົກຂີ້ເຫຼັກຫັ້ນ. ເອົ້າ ມັນກໍຕ້ອງເອົາອອກຢູ່ແລ້ວ. ເອົ້າ ຕ້ອງອອກຢູ່ແລ້ວ ຕົກ ໄອ້ເນາະ ເປົາ ຍົກໂປະ ຫຼືໄກ່ ຍົກຈັກ ໂດຍ ເອົ້າ ຄຳມືດຕື່ນຕາແລ້ວພີ່ນ້ອງເອີຍ. ອະແລະນີ້ເກັ່ງເດ້ ອະແລະນີ້. ອະແລະ ຊື່ນັ້ນນ້ອງຈິງຜູ້ນັ້ນ ອະແລະ ເອີ້ນ ອະແລະນີ້ ຊື່ວ່າບັກຂີ້ ລາວເອີ້ນ ລາວເອີ້ນນະ ຊື່ວ່າບັກຂີ້. ນ້ອງທີ່ຈິງເອີ້ນລາວວ່າບັກຂີ້ ລາວວ່າ ລາວບອກພໍ່ລາວວ່າ ເອີ ເບິ່ງບັກຂີ້ນະ ລັກຂອງຂ້ອຍ ລາວບອກຕະຫຼອດ ລາວເອີ້ນແຕ່ບັກຂີ້ ຕະຫຼົກແຮງຊື່ລາວນະ ຜູ້ນັ້ນຕັ້ງໃຫ້ລາວບັກຂີ້ ແລະ ໂດຍ ຜູ້ໜຶ່ງນະເອີ້ນອະແລະ ຜູ້ໜຶ່ງນະເອີ້ນບັກຂີ້. ລາວວ່າເຮືອນລາວ ລາວບໍ່ໃຫ້ເຮົາໃກ້ ໃຫ້ອະແລະຫັ້ນບໍ່? ແມ່ນ ລາວວ່າເຮືອນເອື້ອຍລາວ ລາວວ່າເຮືອນເອື້ອຍລາວ ເຮືອນລາວ ລາວວ່າ ເຈົ້າບໍ່ຕ້ອງຢູ່ໃກ້ໆເຮືອນຂ້ອຍ ລາວວ່ານັ້ນ. ອໍ ລາວກໍຈັກເວົ້າເນາະ ລາວເນາະ ອັນນີ້ເຮືອນຂ້ອຍ ລາວວ່າ. ອະແລະນີ້ກໍບໍ່ທຳມະດາເດ້ນີ້ເນາະ. ລາວເລືອກຂອງ ລາວວ່າ ອັນນີ້ຂ້ອຍມັກໂຕນີ້ ລາວເລີຍຢາກໄດ້ຕຸກກະຕາອີ່ຫຍັງ ລາວວ່າ ຂ້ອຍມັກໂຕນີ້ ມັກໂຕນັ້ນ. ໂດຍ ໂດຍ. ໂອ້ ເງິນຂ້ອຍເບິ່ງ ຂ້ອຍຊັກສົ່ງມື້ນັ້ນຍັງເຫຼືອ 2000 ກີບ. ບໍ່ແມ່ນເງິນຂ້ອຍຕິລ້ຽງ ໂດຍ ຂ້ອຍໃຫ້ເຈົ້າ ຂ້ອຍເອົາເຈົ້າຢູ່ທົ່ງ. ອ້າວ ເງິນຂ້ອຍເດ້ ເຂົາໄປໃສ? ໂດຍ ເງິນເຈົ້າກໍຢູ່ເຈົ້າ ບໍ່ແມ່ນຢູ່ທົ່ງ. ຂ້ອຍປະຢູ່ທົ່ງໂຕ. ເອົາເນາະ ມີແຕ່ວ່າມື້ອື່ນຊ່າງເພິ່ນມາຈວດໂຕໃດກ່ອນ ມື້ອື່ນນີ້ເບິ່ງນຳກັນອີກເນາະ. ມື້ນີ້ກໍຈວດໃສ່ໂຕວົງກົບແລ້ວເນາະ ຢາຍເສັ້ນກໍຍັງໂຕຢາຍໃສ່ຄວາມຖີ່ມັນນີ້ແຫຼະພີ່ນ້ອງເນາະ. ຢ່າ ນ້ອງລ້ຽງ ອັນນີ້ເສັ້ນໜຶ່ງ ອັນນີ້ເສັ້ນໜຶ່ງ ອັນນີ້ເສັ້ນໜຶ່ງເນາະ ບໍ່ດົນດອກອັນນີ້ນະ. ບໍ່ເກີນອີກ 2 ເຖິງ 3 ມື້ນະພີ່ນ້ອງເນາະ ໜ້າຈະປິດຈັອບເນາະ. ຍັງບໍ່ໄດ້ຫຼາຍມື້ປານໃດຊ້ຳເນາະ. ເພາະວ່າເພິ່ນຫຼາຍຄົນແດ່ ອີກຢ່າງມັນກໍເປັນເຮືອນໄມ້ທີ່ວ່າບໍ່ໄດ້ໃຫຍ່ປານໃດ ມັນກະພໍດີ ອັນນີ້ພີ່ນ້ອງ ພໍດີກະເປາະເນາະ ພໍດີງາມໆ ພີ່ນ້ອງເອີຍເນາະ. ເອົ້າ ຝົນຊິຕົກແລ້ວເດ້ນີ້ ຄຶ້ມມາແລ້ວພີ່ນ້ອງເອີຍ. ໂອ້ຍ ຢ້ານຝົນລົງມາເດ້ນີ້ເນາະ ຕາຍຄັກພີ່ນ້ອງເອີຍ ຝົນເນາະ. ຫຼັງຈາກນີ້ກະແລ້ວ ບໍ່ລ້ຽງເຕັ້ນນະ ເທພື້ນເນາະ ເທພື້ນເທຫຍັງເນາະ. ເອົາ ເອົາ ມີແຕ່ວ່າຈັກໜ່ອຍ ໄຟກໍຕິດ ຫາໝ່ອງຢູ່ໝ່ອງເຊົາເນາະ. ຝົນຕົກບໍ່ໄດ້ຮົ່ວເນາະ ຫຼັງໃໝ່ກໍມີແຕ່ຫຼັງເກົ່າຮົ່ວໜ້ອຍໜຶ່ງເນາະ. ໂດຍ ໂດຍ ລ້ຽງ ແຕ່ວ່າ ຫື ຕະບືນ ແຕ່ວ່າໜ້າຂ້ອຍນະ ຮະ ຄືນັ້ນ ຮະ ຄືພູເຂົາ ບໍ່ ຂ້ອຍບໍ່ໄດ້ເວົ້າ ງາມ ແລ້ວເວົ້າເມື່ອກີ້ນີ້ ຜູ້ເຖົ້າໄວກໍເຖົ້າໄວ ຜູ້ເຖົ້າຊ້າກໍເຖົ້າຊ້າ. ຄັນໃຜໃຫຍ່ໄວນະເຖົ້າໄວ ເຂົາວ່າ ຄັນໃຜໃຫຍ່ຊ້ານະເຖົ້າຊ້າ ເຂົາວ່າ. ມັນກໍແລ້ວແຕ່ເນາະ ບາງເທື່ອອ້າຍໜຸ່ມກວ່ານ້ອງກໍມີ ນ້ອງເຖົ້າກວ່າອ້າຍກໍມີ ເນາະ. ເອີ ແມ່ນລະວະ ແມ່ນ ເອີ ມີຫຼາຍ ຜູ້ຍິງຄືກັນ ນ້ອງເຖົ້າກວ່າເອື້ອຍກໍມີ. ອ້າວ ມຶງເຕ້ຍ ເອີ ມຶງເຕ້ຍ ສ່ຳກັນ ຢູ່ທາງເທິງ ເນາະ ຄວາມສູງ ສ່ຳກັນນະ ຢູ່ ຄວາມສູງໄລ່ເລ່ຍເນາະ ໄຂ່ເປັດໄຂ່ໄກ່ເນາະ ໄຂ່ໄກ່ຊິເຕ້ຍກວ່າ ກໍຊິປະມານດຽວກັນຫັ້ນເນາະ ໄລ່ເລ່ຍກັນເນາະ. ໄປຊະ ອອກເມືອໄດ້ແລ້ວບັດນີ້ເດີ ເມືອກ່ອນ ໂອ້ຍ ມັນຊິ 7 ໂມງແລ້ວພີ່ນ້ອງເອີຍ. ຢູ່ດີມີແຮງ ມື້ອື່ນພໍ້ກັນໃໝ່ເນາະ. ໄປ ສຳບາຍດີ ສະບາຍດີ. ເອີ ດີມົກດີໃຈນຳ ວ່າຊິຂຶ້ນໄປເທິງເຮືອນກໍຢ່າແຫຼະພີ່ນ້ອງເອີຍເນາະ. ມາລ້ຽງໄປ ພຸ້ນແຫຼະ ໂດຍ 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 ຂຶ້ນໄປ ເອົາພີ່ກ່ອນລ້ຽງ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ມືດແລ້ວພີ່ນ້ອງ ພົບເຈີກັນໃໝ່ເນາະ. ໄປແລ້ວ ສະບາຍດີ.